ສະບາຍດີບັນດາທ່ານເນາະ ທຸກໆທ່ານ. ມື້ນີ້ຂ້າພະເຈົ້າຊິມາສອນວ່າແມ່ນໃຜທີ່ແອບເບິ່ງ ແອບສ່ອງເຟສບຸກຂອງເຮົາ. ບາງທີເຂົາເຈົ້າກໍແອບມັກແອບຊອບເຮົາຢູ່ ແຕ່ບໍ່ກ້າບອກ ບໍ່ກ້າແຊັດຫາ. ມື້ນີ້ຂ້າພະເຈົ້າຊິມາສອນວ່າແມ່ນໃຜທີ່ແອບເບິ່ງ ແອບສ່ອງເຮົາຢູ່. ກ່ອນອື່ນເຂົ້າມາທີ່ບຣາວເຊີ ເວັບບຣາວເຊີ ກູໂກລໂຄຣມ ຫຼື ຟາຍຟອກ ຫຍັງຕ່າງໆກໍໄດ້. ຫຼັງຈາກທີ່ເຂົ້າມາແລ້ວ ໃຫ້ເຮົາເຂົ້າໄປທີ່ໜ້າເຟສບຸກ ຄລິກເຂົ້າໜ້າເຟສບຸກຂອງເຮົາ ນີ້ແມ່ນບັນດາເຟສບຸກຂອງເຮົາ. ຫຼັງຈາກນັ້ນໃຫ້ເຂົ້າໄປທີ່ຮູບໂປຣໄຟລ໌ ຄລິກເຂົ້າໄປທີ່ໜ້າໂປຣໄຟລ໌ ຄລິກເຂົ້າໜ້າທີ່ໂປຣໄຟລ໌ແລ້ວ ແລ້ວຈາກນັ້ນໃຫ້ຄລິກໃສ່ເທິງສຸດຂອງ HTTPS ນີ້ ແລ້ວຂຽນຄຳວ່າ View Source VIEW ຂີດ SOURCE ສອງຈ້ຳ. ຫຼັງຈາກນັ້ນ ເອັນເຕີ. ຖ້າແປັບໜຶ່ງ. ຫຼັງຈາກເຂົ້າມາໜ້ານີ້ແລ້ວ ໃຫ້ເຂົ້າໄປທີ່ສາມຈ້ຳເມັດ ສາມຈ້ຳເມັດນີ້ ຄລິກເຂົ້າໄປ ແລ້ວເຂົ້າໄປຫາທີ່ຄົ້ນຫາເນາະ ຫຼືວ່າ ຄົນໂທບວກ F ກໍໄດ້ເນາະ ປຸ່ມທີ່ຄົ້ນຫາ ພາສາໄທໜ້າຈະເປັນປຸ່ມຄົ້ນຫາ ແລ້ວຈະຂຽນຄຳວ່າ HT ໃສ່ AT ຂຽນຄຳວ່າ ACTIVELS ຂຽນຄຳນີ້ໄປ ຄຳນີ້ໄປ ພິມຄຳນີ້ລົງໄປ. ຫຼັງຈາກນັ້ນເຮົາຈະເຫັນຕົວເລກເນາະ ສັງເກດເບິ່ງຕົວເລກນີ້ ວ່າແມ່ນຕົວເລກທີ່ບົ່ງບອກວ່າແມ່ນໃຜເນາະ ເປັນຄົນທີ່ແອບສ່ອງ ແອບເບິ່ງເຟສບຸກຂອງເຮົາຕະຫຼອດ. ເຮົາຈະກັອບປີ້ຕົວເລກນີ້ໄປ ກັອບປີ້ນີ້ໄປ ກັອບປີ້ນີ້ໄປ. ຫຼັງຈາກນັ້ນໄປເປີດເຟສບຸກຂອງເຮົາຂຶ້ນມາ ຄລິກເຂົ້າໄປ ຄລິກເຂົ້າໜ້າທີ່ເຟສບຸກ. ຫຼັງຈາກນັ້ນພິມສະແລັດ ຂີດໃສ່ ແລ້ວເຮົາຈະວາງຕົວເລກທີ່ເຮົາກັອບປີ້ນັ້ນໄປ ເອັນເຕີໄປ ຫຼື ຄົ້ນຫາ. ນີ້ເນາະ ອາດຈະເຫັນມາໄດ້ແລ້ວເນາະ ຄົນທີ່ແອບເຂົ້າເບິ່ງເຟສບຸກຂອງເຮົານີ້ແມ່ນໃຜ. ຕໍ່ໄປກໍຄືກັອບໝາຍເລກຕໍ່ໄປ ກັອບປີ້ໄປ ແລ້ວໄປວາງໃສ່ຄືເກົ່າເນາະ. ລົບຕົວນີ້ອອກກ່ອນ ຈາກນັ້ນກໍວາງໃສ່ ເອັນເຕີ ວ່າແມ່ນໃຜ. ນີ້ເນາະ ກໍຄືທີ່ຄົນທີໜຶ່ງອີກ ຄົນທີສອງ ທີ່ແອບສ່ອງເບິ່ງເຟສບຸກຂອງເຮົາ ຫຼື ກັອບເລກໝາຍອື່ນກໍໄດ້ເນາະ ຢູ່ລຸ່ມແຖບດ້ານລຸ່ມນີ້ແມ່ນໝົດເນາະ ຄົນທີ່ແອບສ່ອງ ຫຼືວ່າເຂົ້າເບິ່ງເຟສ ໜ້າໂປຣໄຟລ໌ຂອງເຮົາ. ກັອບປີ້ໄປ ຄືເກົ່າເນາະ. ລົບຕົວເກົ່ານີ້ອອກກ່ອນ ວາງ ເອັນເຕີ. ເຮົາຈະຮູ້ວ່າແມ່ນໃຜທີ່ວ່າແອບສ່ອງເຟສບຸກຂອງເຮົາ ແມ່ນອາຈານສອນ. ແມ່ນອາຈານສອນ ຫຼືວ່າບ່ອນອື່ນກໍໄດ້ ໝາຍເລກອື່ນໆທີ່ວ່າມັກເບິ່ງ ມັກສ່ອງເຟສເຮົາ ກັອບປີ້ໄປຄືເກົ່າ. ກໍວາງໃສ່ເລີຍ ເອັນເຕີລົງ. ນີ້ແມ່ນຄົນ ຫຼືວ່າຄົນທີ່ເຂົ້າເບິ່ງໂປຣໄຟລ໌ຂອງເຮົາ ຢູ່ທີ່ເຮົາກຳລັງໃຊ້ເຟສບຸກ ເຮົາບໍ່ຮູ້ວ່າແມ່ນໃຜທີ່ແອບເບິ່ງແອບສ່ອງ ຫຼືວ່າເຂົ້າເບິ່ງເຟສບຸກ ໜ້າໂປຣໄຟລ໌ຂອງເຮົາເນາະ. ນີ້ແມ່ນອາຈານຂອງເຮົາຜູ້ໜຶ່ງ. ນີ້ແມ່ນເປັນບັນດາໂຄດທີ່ວ່າແອບເບິ່ງເນາະ. ຕົວທີໜຶ່ງ ຈຸດປະສົງຂອງເຮົາ, ທີສອງແມ່ນຂຽນຄຳທີ່ວ່າຊອດ, ຕົວທີສາມພິມຕົວນີ້ ຄຳຄົ້ນຫາຕົວນີ້ໃສ່. ມາຮອດນີ້ ຂ້າພະເຈົ້າກະຂໍສິ້ນສຸດພຽງເທົ່ານີ້. ຖ້າຖືກອົກຖືກໃຈກະກົດໄລ້ກົດແຊເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ຂໍຂອບໃຈ.